ກຳລັງຊື້ຂອງ ຊິເກັບເງິນສ້າງບ້ານແຫຼະ. ພຸ້ນນະພີ່ນ້ອງ ອັນນີ້ຄືໝູ່ຊາວຜູ້ໄທເນາະ ນ້ຳພັກນ້ຳແລງ ເພິ່ນໄປທຳງານທີ່ປະເທດໄທ ກຳລັງເກັບອອມເງິນ ກຳລັງຊິສ້າງບ້ານເນາະ ດຽວນີ້ນະ ກຳລັງສັ່ງເຄື່ອງສັ່ງຂອງມາເນາະ. ອາທິດໜ້າກໍເລີ່ມຕັ້ງເສົາແລ້ວ. ພຸ້ນ ກຳລັງຊິຕັ້ງເສົາ ແລ້ວກະ ໃຈຫຼາຍ ແບບວ່າງານຫຼາຍເນາະ ງານຂາຍຂອງ. ແບບໂຕເຮັດກະ ໂຕຕັ້ງໃຈເຮັດນັ້ນນະ ເລີກຕີ 2 ຕີ 2 ຄູ່ມື້ ຄູ່ມື້ 2 ອາທິດກໍເລີກ 3 ອາທິດແຫຼະ ເງິນອອກມາ. ແບບວ່າ 30,000 ປາດ ປາດ ເລີກນະ ແບບວ່າເປັນໂອທີບໍ? ເປັນໂອທີເບິດ. ເຂົ້າງານປົກກະຕິນະຈັກໂມງຫາຈັກໂມງ ແລະໂອທີນະຈັກໂມງ? ເຂົ້າງານນະ 8 ໂມງຫາ 5 ໂມງ. ອໍ ທີ່ເຫຼືອຄິດເປັນໂອທີ. 8 ໂມງຫາ 5 ໂມງ ລະຄືວ່າງານປົກກະຕິ ໄດ້ວັນລະປະມານ 400 ແມ່ນບໍ່? ມັນເຂົ້າເປັນເດືອນ ເດືອນລະ 14,000. ເດືອນລະ 14,000 ກໍ ໂອ້ 400 ກວ່າ 400 ກວ່າພຸ້ນແຫຼະລະ. ຢຸດທຸກວັນອາທິດ. ອໍ ຖ້າມີຈະຢຸດເດ? ຄັນມີຢຸດກໍເຮີ 2 ແຮງ ປະມານ 800 ບໍ່. ຫຼັງຈາກເຮີ 2 ແຮງບໍ? ຄືດີແທ້ ງານເປັນງານໂຮງງານ ເປັນງານບໍລິສັດເນາະ ບໍລິສັດເສື້ອຜ້າ. ຜະລິດເອງ ຈຳໜ່າຍເອງເນາະ ຂາຍເອງ. ອໍ ແລະໂອທີນະ ເພິ່ນເຮີຊົ່ວໂມງລະເທົ່າໃດບັດນີ້? 50 ບາດເນາະ. ໂອ້ ກໍແພງຢູ່ເດ້ແຫຼະ ຊົ່ວໂມງລະ 50 ບາດເນາະ ຊົ່ວໂມງລະ 50 ບາດ. ເຮັດຮອດປະມານຈັກໂມງ? ມັນແລ້ວແຕ່ວ່າງານເຮົາແລ້ວ ຄັນເລີກໄວ ແລ້ວໄວກໍເລີກໄວ. ແບບຂາຍຂອງໃນແບບຕິກຕັອກນີ້ບໍ່? ພວກຕິກຕັອກ ລາຊາດ້າ ພວກຊ້ອບປີ້ ແບບແອັບນີ້ເນາະ. ເອີ ໃນແອັບ. ອໍ ຂາຍດີບໍ່ແຕ່ລະມື້? ມັນກໍຂາຍດີແຫຼະ ຂາຍດີ ດີແຮງ. ເປັນໝື່ນເປັນພັນອໍເດີແມ່ນບໍ່? ໂອ້ ຕ່ຳສຸດກໍ 2-3,000 ອໍເດີ. ປ້າ ຕ່ຳສຸດ. ເພິ່ນເລີຍທຳງານດີ ເພິ່ນ ເຖົ້າແກ່ເພິ່ນກະເພີ່ມເງິນເພີ່ມບໍ? ເຂົາກໍເຮັດ ເຂົາກໍວ່າເຮົາເຮັດງານແລ້ວເນາະ ເຂົາກໍເພີ່ມເງິນຕາມເຮົາເຮັດນັ້ນແຫຼະ. ອໍ ເພິ່ນກໍເບິ່ງຜົນງານເຮົາເນາະ ແບບວ່າຕັ້ງໃຈທຳງານ ທຳງານດີໃຫ້ເພິ່ນຫັ້ນນະ. ໂຕນະໄປທຳງານຢູ່ເມືອງໄທນະຈັກປີ? 2 ປີ 3 ປີ. ໂອ້ 2 ປີ 3 ປີ. ປະມານ 3 ປີມັ້ງ ຮອດມັ້ງ ຫາເຮັດຢູ່ນີ້ນະ ຫາກໍໄດ້ຍັງບໍ່ຮອດປີ. ອໍ ແບບວ່າໄປແລ້ວກະ ໄປຫາງານເລື້ອຍໆນະ ງານມັນໄມ່ຄ່ອຍໂອ ເຮົາກໍໄປຫາໃໝ່ ແບບເງິນໄມ່ຄ່ອຍໄດ້ມີຫັ້ນນະ. ເຮົາກໍຍ້າຍໄປຍ້າຍໄປ ມາຖືກບ່ອນນີ້. ຍ້າຍໄປຍ້າຍໄປຈົນມາຖືກບ່ອນດີເນາະ ວ່າແລ້ວກະຖືກບ່ອນມີເງິນ ແບບວ່າຄ່າແຮງຄ່ອນຂ້າງຈະດີແດ່ ແລ້ວກະມີໂອທີແດ່ເນາະ. ເຮັດງານກໍສະບາຍ ງານຢູ່ຫ້ອງແອເນາະ ເປີດແອຕາມໃຈ. ໂອ້ ງານກະຢູ່ຫ້ອງແອ ສະບາຍຄັກແທ້ພີ່ນ້ອງ. ເຈົ້ານາຍເພິ່ນກະມີແຕ່ຄ່ອຍມາຈຸກຈິກຈຸກຈິກບໍ? ໂອ້ຍ 3 ເດືອນເຫັນໜ້າເຈົ້ານາຍເທື່ອໜຶ່ງ. ມີມາອັນນັ້ນເຈົ້ານາຍກໍໄດ້ ກະດີແຫຼະ ແບບວ່າເພິ່ນ ຄັນງານມີຫຼາຍອັນນີ້ກໍມີເຫັນເພິ່ນມາຊ່ອຍ ຄັນງານຫຼາຍເພິ່ນພຸ້ນ ເພິ່ນຍັງມາຊ່ອຍເຮົາ. ອໍ ກະເຍອະ ສົ່ງລູກນ້ອງເພິ່ນມາຊ່ອຍ. ອໍ ແມ່ນຢູ່ ຄົນເພິ່ນຫຼາຍເນາະ. ມັນກໍຫຼາຍ ເຈົ້າໜ້າທີ່ ໄປ ຄືວ່າໄປເປັນເຫັນໝູ່ໄປທຳງານ ຄືວ່າຊິສ້າງບ້ານແລ້ວແມ່ນບໍ່? ຕອນນີ້ ກຳລັງຊື້ຂອງ ຊິເກັບເງິນສ້າງບ້ານແຫຼະ. ພຸ້ນນະພີ່ນ້ອງ ອັນນີ້ຄືໝູ່ຊາວຜູ້ໄທເນາະ ນ້ຳພັກນ້ຳແລງ ເພິ່ນໄປທຳງານທີ່ປະເທດໄທ ກຳລັງເກັບອອມເງິນ ກຳລັງຊິສ້າງບ້ານເນາະ ດຽວນີ້ນະ ກຳລັງສັ່ງເຄື່ອງສັ່ງຂອງມາເນາະ. ອາທິດໜ້າກໍເລີ່ມຕັ້ງເສົາແລ້ວ. ພຸ້ນ ກຳລັງຊິຕັ້ງເສົາ ແລ້ວກະກໍ່ເປັນເຮືອນເປັນຊານແລ້ວພີ່ນ້ອງ ບັດນີ້. ຄັນຢູ່ບ້ານເຮົານີ້ ຄິດບໍ່ວ່າຊິ ມັນກໍໄມ່ໄດ້ແຫຼະ ຫາກິນກໍຍາກ ຢູ່ບ້ານເຮົາກໍເບິ່ງ ຊິກິນກໍຍາກ. ແມ່ນ ເນາະ ໄດ້ ກໍໄດ້ແຕ່ພໍກິນນັ້ນແຫຼະ ບ້ານເຮົາກໍຄວາມສຸກແບບໜຶ່ງ ຢູ່ພຸ້ນກໍຄວາມສຸກແບບໜຶ່ງ ເຮົາໄກບ້ານ. ແມ່ນ ຫ້ອງເຊົ່າ ຫ້ອງໄມ່ໄດ້ເຊົ່າ ກໍຊື້ແຕ່ເຂົ້າ ແຕ່ກະບ້ານເພິ່ນເມືອງເພິ່ນກໍອົບອຸ່ນນະ ຢູ່ເມືອງໄທນະ ຮູ້ສຶກວ່າ ມັນກະອົບອຸ່ນ ອົບອຸ່ນແບບໜຶ່ງແນ່ ແຕ່ຫາບ້ານເຮົາກະ ມັນກະມີຄວາມສຸກແບບບ້ານເຮົາ ແຕ່ວ່າເງິນຄຳມີເນາະ. ບ້ານເຮົາກະ ຢູ່ພຸ້ນພັດມີງານຮອງຮັບ ຄືເຮົາໄດ້ເຮັດຫັ້ນນະ ມີເຈົ້ານາຍຮອງຮັບ ບໍ່ແມ່ນເຈົ້ານາຍ ມີນາຍຈ້າງ ຂໍໂທດ ບາງເທື່ອເວົ້າຜິດ ເວົ້າຜິດພາດກໍຂໍໂທດຂໍອະໄພນຳ FC ເດີ ບາງທີແບບວ່າຫຼົງເວົ້າແບບວ່າເຈົ້ານາຍ ຫຼືວ່ານາຍຈ້າງນັ້ນແຫຼະເນາະ ທາງຝັ່ງໄທເພິ່ນຊິຮ້ອງນາຍຈ້າງ. ເພິ່ນໄປທຳງານຢູ່ທີ່ປະເທດໄທເນາະ ໝູ່ຊາວຜູ້ໄທກຳລັງເກັບອອມ ຊິສ້າງບ້ານສ້າງເຮືອນ ແລະ ຕອນນີ້ນະມີແຟນແລ້ວບໍ່? ຂໍຖາມແດ່ເດີ. ມີຜູ້ບ່າວແລ້ວ. ມີຜູ້ບ່າວແລ້ວພີ່ນ້ອງນີ້ ໄດ້ຜູ້ບ່າວ ສາວລາວ ບໍ່ໄດ້ໂທ ໄດ້ແຕ່ຜູ້ບ່າວ. ອໍ ກຳລັງແບບດູໃຈກັນເນາະ ແມ່ນແລ້ວ ດູໃຈກັນນານໆ ຄ່ອຍສ້າງຄ່ອຍເກັບໄປນຳກັນ. ທຳງານຢູ່ໄທຄືກັນບໍ່ຜູ້ບ່າວກະ? ເຮັດງານຢູ່ໄທຄືກັນ. ເຮັດງານຢູ່ຄົນລະບ່ອນ. ຄົນລະບ່ອນ. ເຊືອກເລື່ອງຂອງເພື່ອນກ່ອນພີ່ນ້ອງ ຢ່າວ່າສາວຜູ້ໄທເຊືອກເດີ ເຊືອກເລື່ອງຂອງໝູ່. ແດດແລ້ວ. ແມ່ນ ອັນນີ້ແບບນີ້ແຫຼະເນາະ ບ້ານເຮົາກະແບບວ່າໄປທຳງານຢູ່ປະເທດໄທ ມາບ້ານມາເຮືອນກະມີໝູ່ວ່າ ແລ້ວກະໝູ່ຄູ່ກະຢູ່ໄທ ເບິດ ມີຮອດໝູ່ເນາະ ແບບ ເຄີຍໄປຫຼິ້ນ ເຂົາກໍໄປຫາເງິນຫາຄຳເບິດແຫຼະ. ແມ່ນ ຢູ່ເມືອງໄທນະ ເວລາວັນຢຸດກະໄດ້ໄປທ່ຽວໄປເບິ່ງຫັ້ນນີ້ຢູ່ບໍ່? ມັນສ່ວນຫຼາຍອະເມື່ອຍແລ້ວກະນອນ ຄັນມີເວລາກະໄປຢູ່ ພັກຜ່ອນ. ເມື່ອຍກະມາເຮັດງານ ເມື່ອຍແລ້ວກະຢາກພັກຜ່ອນ ບໍ່ໄດ້ໄປເທື່ອ. ອໍ ເປັນແນວເລີໄປເຫັນໄປທ່ຽວໄປເມືອງໄທຫັ້ນນະ ຖະໜົນຫົນທາງເພິ່ນ ການຢູ່ການກິນຂອງເພິ່ນນະ. ເຂົາກໍຈະເລີນກວ່າບ້ານເຮົາຫັ້ນແຫຼະ ເມືອງກຸງເທບ. ຖະໜົນຫົນທາງສະດວກສະບາຍ ມີສີ່ຫ້າເລນພຸ້ນ ບ່ອນທ່ຽວກະງາມເນາະ. ຢູ່ກຸງເທບມັນກະຕ່າງກັບບ້ານເຮົາ ຄວາມສຸກຄົນລະແບບ ເຮັດແນວໃດຊະ. ແມ່ນຢູ່ ຢາກກິນຫຍັງກະໄດ້ກິນຢູ່ເມືອງໄທນະ. ແມ່ນ. ຂໍພຽງແຕ່ວ່າເຮົາມີເງິນ ບໍ່ແມ່ນ ມີເງິນກະຢູ່ບໍ່ໄດ້. ແມ່ນ ບໍ່ມີ ແບບວ່າບໍ່ແມ່ນລະດູມັນກະໄດ້ກິນນະນະ. ຢູ່ບ້ານເຮົາເພິ່ນຕ້ອງອາໄສວ່າຖ້າກິນນຳຍາມລະດູມັນ ຄືມະມ່ວງຫັ້ນນະເນາະ. ຢູ່ເມືອງໄທໄດ້ກິນຕະຫຼອດ ຄິດຮອດເມືອງໄທເດ້ສາວຜູ້ໄທ. ຊວນໄປທ່ຽວໄປ. ວ່າຊິລົງໄປຢູ່ເດ້ ຊິລົງອັນວັນທີ 16 ນີ້ແຫຼະ ຊິລົງໄປຕວດສຸຂະພາບພີ່ນ້ອງ ຊິໄປຕວດຢູ່ເມືອງໄທ ຕວດຢູ່ກະບ້ານເຮົາກະຕວດຫຼາຍເທື່ອ ແລ້ວກະກິນແຕ່ຢາກະບໍ່ດີຈັກເທື່ອນະ ຢາກະຈັດເທື່ອຫຼາຍ. ຊິລົງໄປທ່ຽວຢູ່ ຊິລົງໄປຕວດອັນຫຼັງໃນແອວນີ້ ມັກເຈັບແອວ ວັນທີ 16 ຊິໄປທ່ຽວ ຄິດຮອດປະເທດໄທພີ່ນ້ອງເອີຍ. ຢູ່ບ້ານນີ້ຄືຊາວລາວເພິ່ນຢູ່ບ້ານມາສອງສາມວັນເດ້ ເພິ່ນລາງານໄດ້ສ່ຳນີ້ ມາບ້ານເຮົານີ້ເບິດເງິນຫຼາຍບໍ່? ຂໍຖາມອີກແລ້ວເດີ. ຫຼາຍເຕີບເດີ ອີ່ຫຍັງກະແພງເບິດ ດຽວນີ້ເຄື່ອງຂອງກະແພງເບິດ ມາແປັບດຽວເບິດແລ້ວ ບໍ່ມີເງິນແລ້ວນີ້ ເບິດເງິນແລ້ວ ຊິເມີແລ້ວ. ມາເບິດເງິນ ມາບ້ານເຮົານະໃຊ້ເງິນຫຼາຍພີ່ນ້ອງ ແລ້ວກະໄມ່ມີລາຍໄດ້ແດ່ ມາໃຊ້ເງິນເບິດ ແລ້ວກະຊິເມີອີກແລ້ວພີ່ນ້ອງເລີຍ ຊິໄປສູ້ງານຕໍ່ ຫາໃໝ່ອີກແລ້ວ. ແມ່ນ ໄປ ມີໂອກາດໄດ້ໄປແລ້ວກະໄປ. ເຮົາຍັງມີແຮງຍັງໄປສູ້ໃໝ່. ແມ່ນ. ຄ່າລົດແບບແພງເດ້ ດຽວນີ້ນະ ຮູ້ສຶກວ່າມັນແພງ ເນາະ ບັດຖ້າມີຂອງຫຼາຍກະເສຍຄ່າຂອງອີກແມ່ນບໍ່? ແມ່ນ ແພງ. ເຮັງເຕັກ ຄ່າລົດຄືກັນ ຢູ່ໄປບາງເທື່ອກໍມີຄືກັນ. ແມ່ນ ຢູ່ທາງບ້ານເຮົານີ້ສ່ວນຫຼາຍຈະແພງ ແບບວ່າລົດໂດຍສານເຂົາຈະເວົ້າເອົານະ. ແມ່ນ ເຫັນເຮົາໄປກຸງເທບແຮງເດັດເທົ່ານັ້ນ. ແມ່ນ ເຫັນເຮົາໄປກຸງເທບແລ້ວຄິດວ່າເຮົານະມີເງິນເຕັມກະເປົາຫັ້ນນະ ແບບວ່າພວກລົດໂດຍສານນະກະມີຮູ້ຈັກຄືກັນເນາະ ແບບວ່າຄວາມຄິດຂອງເຂົານະ ຄິດວ່າເຮົາມາແຕ່ກຸງເທບແລ້ວວ່າເຮົານະມີເງິນ. ແມ່ນ ນັ່ງຕາກແດດ ຕາກແດດ ແດດອອກແລ້ວບັດນີ້ ລົງມານັ່ງຢູ່ຮົ່ມດີກວ່າ ຕາກແດດ ແດດອອກຊ່ອງໜ້າແລ້ວ. ພີ່ນ້ອງເອີຍ ອັນນີ້ຄືໝູ່ເນາະ ໝູ່ສາວຜູ້ໄທ. ເອີ ເຈັບ. ຈັບຄໍ ໄປທຳງານຈົນແບບວ່າໄມ່ໄດ້ເຫັນໜ້າ ໄມ່ໄດ້ມາພົບມາປະມານັ່ງເວົ້າແບບນີ້ ກໍຄື 3-4 ປີແລ້ວເນາະ ເຮົາກໍໄດ້ພໍ້ໄດ້ເຫັນ. ແມ່ນ ກໍເລີຍມາສອບຖາມເລື່ອງລາວຂອງເພິ່ນເນາະ ເພິ່ນໄປທຳງານຢູ່ປະເທດໄທ ປະສົບການຂອງເພິ່ນໄປທຳງານຢູ່ເມືອງໄທ ໄປເຮັດປະເທດໄທນີ້ ຄວາມຮູ້ສຶກເພິ່ນແນວໃດຫັ້ນນະ ພໍໄດ້ມາເຫັນກັນກໍມາຖາມເພິ່ນ ແລ້ວກໍໄດ້ຍິນຈາກປາກເພິ່ນແລ້ວເນາະ ເພິ່ນກໍວ່າຢູ່ເມືອງໄທສະດວກສະບາຍ ກໍມີຄວາມສຸກອີກແບບໜຶ່ງເນາະ ຫຼາຍຢ່າງ ຢູ່ບ້ານເຮົາກໍມີຄວາມສຸກອີກແບບໜຶ່ງ ແຕ່ວ່າເງິນຄຳຊິເກັບຊິສ້າງມັນກໍຍາກ. ພໍໄດ້ແຕ່ກິນຫັ້ນແຫຼະ ຄັນຢູ່ບ້ານເຮົາກໍໄດ້ ກິນກໍຍາກນະ ກິນກໍ ກິນກໍຍາກ ຫຼາຍ ຫາເງິນກໍບໍ່ໄດ້ ຍັງມາຢູ່ບ້ານເຮົາ. ແມ່ນ ແຕ່ຫຼາຍຄົນກໍໄປທຳງານຢູ່ເມືອງໄທກໍໄດ້ເຮືອນໄດ້ລົດເນາະ ຈົນແບບວ່າໄດ້ພຽບພ້ອມແດ່ ແບບວ່າຈັ່ງມາຢູ່ບ້ານ ແລ້ວກະຈົນທຳງານບໍ່ໄດ້ ຄືແມ່ສາວຜູ້ໄທນັ້ນແຫຼະ ຈົນອາຍຸປະມານ 55 56. ເອົ້າ ສຳລັບຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ເດີ FC ເດີ. ເພິ່ນວ່າຢູ່ບ້ານສາມມື້ບໍ່ໄຫວແລ້ວ ຊິໄດ້ລີບກັບໄປທຳງານທີ່ປະເທດໄທແລ້ວ ເງິນໝົດແລ້ວເນາະ. ຈ້າ ຂອບຄຸນຈ້າ ຝາກ FC ກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຜູ້ໄທແມ່ລ້ຽງດ່ຽວແດ່ເດີ ຝາກເປັນກຳລັງໃຈໃຫ້ໝູ່ສາວຜູ້ໄທແດ່. ຄາວໜ້າໄປເຮັດແຖວເລີກໍລືມຖາມ ໄປເຮັດງານແຖວເລີ? ແຖວບາງບອນ. ແຖວບາງບອນ ໂອ້ ແຖວບາງບອນນີ້ມີຕະຫຼາດອາຫານລາວຫຼາຍເດ້. ແມ່ນ ຕະຫຼາດແຖວບາງບອນ ໃກ້ຕະຫຼາດອາຫານລາວຫັ້ນແຫຼະ ໃກ້ໆກັນ ໄດ້ກິນເຝີກໍສະບາຍດຽວນີ້. ໂອ້ ຢາກກິນເຝີກໍສະບາຍ ແບບອາຫານບ້ານເຮົານະບໍ? ແມ່ນ ອາຫານລາວບ້ານເຮົາ ຢາກກິນເຝີກໍສະບາຍ ເຂົາມີຕະຫຼາດລາວ ແບບນີ້ແຫຼະເນາະ ຢ່າງເລີຍຂອງລາວອະ ມີເຂົ້າເປະເຍອະ ເຝີກໍໄປຊື້ກິນກໍໄດ້ ເຂົ້າປົງເຂົ້າເປະກໍມີ. ອໍ ຖ້າໄດ້ໄປ ຖ້າມີໂອກາດ ຖ້າມີຕິດງານກໍຊິໄປຢ້ຽມຢາມຫຼິ້ນນຳເດີ. ໄປເດີ ຖ້າວ່າອັນເຮົາໄດ້ໄປນະນະ ບາງທີໂຕມີຕິດງານ ມີອັນຫຍຸ້ງປານເລີ ຖ້າວ່າຫຍຸ້ງແລ້ວກໍມີເປັນເພີ້ເນາະ ເພາະວ່າເພິ່ນເລີກໍທຳງານ ໄປພຸ້ນມັນຕ້ອງເຮັດງານເດ້. ແມ່ນ ຕ້ອງຕັ້ງໃຈທຳງານແຫຼະເນາະ. ເອົ້າ ຂອບຄຸນຫຼາຍໆ ຂອບຄຸນເພື່ອນທີ່ເຮີສຳພາດສອບຖາມ ຂອບຄຸນເດີ ເຮີໂຊກດີມີໄຊ ໄປຫາເງິນຫາຄຳກໍເຮີໄດ້ຫຼາຍໆ. ຂອບຄຸນຈ້າ ບາຍບາຍ ພໍ້ກັນໃນຄລິບໜ້າເດີ.